ຕອນນີ້ມາເວົ້າເລື່ອງລົດໄຖຂອງສາວພອນກ່ອນ ເພິ່ນຢາກໄດ້ລົດໄຖ ພໍ່ແມ່ພີ່ນ້ອງກໍສົມທົບທຶນໄດ້ເນາະ. ບ່າວນົງກໍຢາກເປັນສະພານບຸນໃຫ້ເອື້ອຍໃຫ້ນ້ອງເພິ່ນນັ້ນແຫຼະ ເພາະວ່າອ້າຍສະໂລເພິ່ນເຮັດຜູ້ດຽວນະ ເຮັດງານ ແລ່ນໜ້າແລ່ນຫຼັງ. ນ້ອງພອນເພິ່ນກໍຄືວ່າແຫຼະ ຄາລູກນ້ອຍ ຄານ້ອງໃບນ້ອງກຶກແດ່ ໄປໄກກໍບໍ່ໄດ້ ບໍ່ມີໃຜເບິ່ງ ແມ່ນບໍ່? ບໍ່ມີລົດໄຖ ຂ້ອຍມີລົດຈັກເກົ່າກໍຢ່າ ສອງອັນນັ້ນພໍຂັບໄປ. ເອີ ພໍໄດ້ສອນກັນເນາະ. ມີລົດໄຖກໍຢືມລົດໄຖອ້າຍ ໄຖ ກັບຕານີ້ໃຫ້ໄດ້ ເຂົາຊິໄດ້. ສອງນາລຸງຂ້ອຍກໍມີ ກໍປູກສອງສອງ. ເອົາແມ່ນຊະບໍ່? ແລ້ວຢອກຊື່ໆກໍບໍ່ໄດ້. ເອີ ບໍ່ຢອກ. ກິນແດ່. ຕອນນັ້ນຄືຕົ້ມນ້ຳອັນນັ້ນ ອັນນີ້ຄືເອົາໃບນີ້ມາໃສ່ອີກ. ເອົາໃສ່ໄປ. ໂອ້ ມີຄົນແນະນຳມາບໍ່ນີ້? ເອີ. ອັນນີ້ໃບຝຣັ່ງ ໝາກຝຣັ່ງ ຄືໝາກສີດານະເນາະ ກັບອັນຕົ້ນອ້ອຍ. ໂອ້ ເຮັດປະສົມກັນນັ້ນມັນຊິ ເຮັດໄປຊັ້ນເນາະ. ໄປນອນຢູ່ໃນ ກໍໄດ້ຍິນເຂົາວ່າຢູ່ນະ ອາບນ້ຳຮ້ອນໃສ່ສະບູ ເຈົ້າເຄີຍບໍ່? ເອີ ບໍ່ໃຫ້ຖ່າຍເອົາເຮົາ. ຄືບໍ່ລອງໃສ່ຊັ້ນ? ແຕ່ຊິມາເລົ່າແຕ່ຊິເອົາໄປ ລອງເບິ່ງ ບາງເທື່ອມັນດີຊັ້ນ. ນັ່ງລົງດີໆ ໂລດ. ອາບນ້ຳອຸ່ນໃສ່ສະບູ ບໍ່ແມ່ນນ້ຳຮ້ອນ. ວາງໄວ້ ດຶງຄອມາໄດ້. ໄດ້ບໍ່ໄປຫາປາ? ຄືສາວພອນເພິ່ນນີ້ ເປັນຄັນຕັ້ງແຕ່ເຮືອນຍັງບໍ່ທັນແລ້ວ ຕັ້ງແຕ່ຍັງບໍ່ທັນເຮັດເຮືອນເນາະ ເປັນຄັນມາໄດ້ເລີຍ. ຜູ້ອື່ນເປັນຄັນນະເຂົາດີໄປແລ້ວ ແຕ່ເພິ່ນຍັງບໍ່ທັນດີ. ເຂົາພາຄືຍັງທັນດີ ແຕ່ເຂົາສັກ ເຂົາມີເງິນ. ໂອ້ ເຂົາສັກບໍ່? ເຂົາສີດຢາ ເຂົາໄປສີດຢູ່ໃສ? ເອີ ເຂັມລະເທົ່າໃດ? ເຂັມລະແສນ. ອ່ະ ເຂັມລະແສນ ພໍ່ແມ່ພີ່ນ້ອງ. ເອີ ເຈົ້າກໍຢາກສີດບໍ່? ເອີ ຢາກສີດຢູ່ນີ້. ຄັນມີເງິນ. ເອີ ເຈົ້າກໍຢາກສີດຄັນມີເງິນ. ເອີ ເຂັມລະແສນ. ຈັກຄົນນະ ຄັນຢາກສີດຢູ່ໃນເຮືອນ? ປອງ ແປງ ຂາວ ສະມິງ ເຈົ້າ ຫ້າຄົນ. ປາດໂທ້. ສັກສອງຄົນຊິກ່ອນ ບໍ່ມີເງິນສັກ. ເອີ. ສະບາຍດີປ້າລຸງ. ປ້າກັບສະມິງ. ເອົາຜູ້ໜັກໆກ່ອນເນາະ. ໂດຍ. ແຕ່ວ່າເທື່ອຫັ້ນນອນນຳກັນນີ້ ມັນກໍຕິດຄືເກົ່າໄດ໋ ຜູ້ດີກໍ. ໂອ້ ສະບາຍດີ. ລູກກໍນອນ. ອືມ. ບໍ່ ຄັນນັ້ນຢູ່ນຳອ້າຍ. ເຈົ້ານອນກັບຜູ້ໃດນີ້ຫັ້ນ? ສະມິງ ເອີ ສະມິງແປງປອງ ສະມິງແປງຂາວບໍ່? ໂອ້ ລູກຊາຍອັນເພິ່ນນອນນຳນ້າບ່າວ. ໂດຍ ໂດຍ ໂດຍ. ໃຜພີ່ນ້ອງ ສາວພອນເພິ່ນຢາກສີດຢາ. ໂອ້ຍ ພໍ່ນ້ອງກໍບໍ່ມີໂຊກບໍ່ມີລາບ ພໍຢາກຊ່ອຍເພິ່ນ. ຕອນນັ້ນກໍເມື່ອຍແຕ່ຊ່ອຍ ທັງຊື້ຢາທາ ທັງຊື້ສະບູ ເພິ່ນກໍຍັງບໍ່ດີ. ບັດນີ້ເພິ່ນຄວາມຫວັງສຸດທ້າຍກໍຄືສີດຢາເນາະເອື້ອຍເນາະ. ສີດຢາເພິ່ນນະ. ສີດຢານີ້ຄິດວ່າໜ້າຈະດີ ເພາະວ່າຄົນເຮືອນຂ້າງໆນັ້ນເພິ່ນສີດຢາແລ້ວດີເນາະ. ໂອ້ ເອີ ເວົ້າເລື່ອງລົດໄຖ ເພິ່ນຄືຢາກໄດ້ລົດໄຖບໍ່? ໄດ້ລົດໄຖຊິເຮັດນາ ແລ້ວນ້ອງບໍ່ມີລົດ. ເອີ ເອົາເລີຍ ຈົນເມື່ອຍ ບໍ່ໄດ້ກິນເຂົ້າ ບໍ່ກິນກັນ. ເຮັດແຕ່ລະປີນີ້ຂຸດເອົາບໍ່? ເອີ ບໍ່ໄດ້ມີລົດໄຖ ບໍ່ໄດ້ກິນຢູ່ດອກ. ຄັນມີລົດໄຖນີ້ພໍໄດ້ກິນແນ່ນອນເນາະ. ໂດຍ ເອີ ເຂົາເຮັດນາເຊີງກັບເຂົາ ບໍ່ໄດ້ກິນຄູ່ມື້ກັນ. ຢາກໄດ້ເດ້ເນາະ. ມືສອງກໍເອົາ ມືສາມກໍດີເນາະ ພໍໄດ້ໄຖເນາະ. ພໍໄດ້ໄຖ ອອກມາກໍຍ່າງເອົາ ໄປເອົາຟືນກໍໄປເອົານີ້. ເອີ ແມ່ນບໍ່ນ້ອງແດງ? ບໍ່ຄືຜູ້ອື່ນເນາະ ຜູ້ອື່ນເຂົາໄປເອົາຟືນເອົາຖ່ານ ຍັງມີລົດໄຖໃສ່ເນາະ ຄືມີຂອງມາໃຫ້ ເອົາຖ່ານ ເອີ ນ້ອງເພິ່ນ ອັນນີ້ໄປເອົາຟືນກໍແບກເອົາ ໄປນາກໍຍ່າງເອົາ ຍ່າງເອົານາ ໄກ ບ້ານທົ່ງກວ້າງ ໄກກໍບໍ່ວ່າ ບັກໄກໆນະ ບ້ານທົ່ງກວ້າງ ໂອ້ ໄກເຕີບ ໄກເຕີບ ພຸ້ນບ້ານ ທາງບ້ານນ້ອງຝຣັ່ງ ນ້ອງດອນ ກໍລົງເຕົາເຜົາຖ່ານ ເຈົ້າກໍຂໍນຳຜູ້ຫຼັກຜູ້ໃຫຍ່ເດ້ ນ້ອງແດງຍັງດຳນາ ເພິ່ນ ໃຜໃຫ້ເຂົາຊື້ໃຫ້ ຂ້ອຍກໍດີໃຈຄືກັນ ເອີ ກໍຊື້ໃຫ້ຄອບຄົວເຈົ້ານັ້ນແຫຼະ ເອີ ຂໍນຳເພິ່ນນີ້ ຂໍນີ້ ນີ້ ຂໍນຳຂ້ອຍນີ້ ເອົ້າ ເພິ່ນຊິຫົວ ບາງເທື່ອເພິ່ນກະສົມທົບເດ້ ຕອນນີ້ບ່າວລາວເພິ່ນກຳລັງເປີດສົມທົບ ເປີດບໍລິຈາກຊື້ລົດໃຫ້ນ້ອງແດງ ຜູ້ໃດດີຕົນ ຜູ້ໃດສົງສານ ຂ້ອຍກໍດີຕົນຢູ່ ແຕ່ຂ້ອຍບໍ່ມີເງິນ ໄປຊິບໍ່ດີຕົນນະ ຕົນກໍໄດ້ຊື້ໃຫ້ຂ້ອຍດີກວ່າ ເຈົ້າ ໃຫ້ຜູ້ຫຼັກຜູ້ໃຫຍ່ຊື້ໃຫ້ດີກວ່າ ເອີ ວ່າກໍດີ ໂດຍ ໃຫ້ພີ່ນ້ອງ ກໍໄດ້ຢາກໄດ້ຄືກັນເດ້ ສາວພອນເພິ່ນກໍຢາກໃຫ້ບ່າວນົງຊ່ອຍ ຢ່າງໜ້ອຍ 1000 2000 ເນາະ ຫຼື 10000 ຊື້ໃຫ້ ເອີ ຫຼາຍຄົນລວມກັນເນາະ ໂດຍ ເອີ ເອົາ ໄປພີ່ນ້ອງກໍຕາມໄດ້ຍິນນັ້ນແຫຼະ ລົດແຕ່ ແຕ່ວ່າຂ້ອຍມີ ແຕ່ຂ້ອຍກໍຍັງບໍ່ມີເດ້ ເຈົ້າເຮົາມີຢາ ເອົ້າ ຄື ເຮັດນາແລ້ວ ໃຜເຮັດນາໃຫ້ຂ້ອຍ ໂອ້ ໃຜຈັກ ເອື້ອຍເຈົ້າຫັ້ນແຫຼະ ເອົ້າ ເອື້ອຍກໍເບິ່ງໃນລູກເຂົາເຕັມຍົວໆ ຂ້ອຍກໍຕ່າງຫາກ ຂ້ອຍແຮ່ງທັງພໍ່ທັງແມ່ລ້ຽງ ຄືຊິບໍ່ກຸ້ມເລີຍນີ້ ໂອ້ຍ ພໍ່ກໍເຖົ້າເລີຍ ເອົ້າ ຜູ້ດຽວນີ້ ເຖົ້າກໍພໍ ພໍ່ໄດ້ກິນກົມ ລະຄົນເຖົ້າມັນກິນແຮງປານໃດ ເອົ້າ ເພິ່ນກໍຢາກໃຫ້ຂ້ອຍມີນຳຫັ້ນແຫຼະ ກໍບໍ່ເປັນຫຍັງ ຂ້ອຍເຫັນເຈົ້າມີ ຂ້ອຍກໍດີໃຈລະ ເຫັນເຈົ້າເອົາເມຍຫັ້ນ ແຕ່ໝໍນີ້ນະ ເອົາເດີ ໝໍນີ້ບໍ່ກ້າ ປີໜ້າກໍໄດ້ ຢາກໃຫ້ແຕ່ເອົາເມຍວ່າດຽວນີ້ ເອີ ໄປເອົາເມຍ ເອີ ຈັກຊິໄປເອົາທາງໃດລະເມຍ ອຶດໄປສ້າງຜູ້ເອົາ ໃຜແຫຼະ ຄືວ່າອຶດ ຄືວ່າບໍ່ອຶດ ໂອ້ ເຈົ້າບໍ່ໄດ້ຢອກເຂົາ ເອີ ໃຜເປັນນ້ອງເພິ່ນນະ ບ່າວນົງບໍ່ຄ່ອຍໄດ້ຢອກເນາະ ເອົ້າ ກະຢ່າເພິ່ນ ປະໄວ້ກ່ອນເລື່ອງນັ້ນ ຕອນນີ້ມາເວົ້າເລື່ອງລົດໄຖຂອງສາວພອນກ່ອນ ເພິ່ນຢາກໄດ້ລົດໄຖ ໄປພີ່ນ້ອງກະສົມທົບທຶນໄດ້ເນາະ ບ່າວນົງກະຢາກເປັນສະພານບຸນໃຫ້ເອື້ອຍໃຫ້ນ້ອງເພິ່ນນັ້ນແຫຼະ ເພາະວ່າອ້າຍສະໂລເພິ່ນເຮັດຜູ້ດຽວນະ ເຮັດງານ ແລ່ນໜ້າແລ່ນຫຼັງ ນ້ອງພອນເພິ່ນກະຄືວ່າແຫຼະ ຄາລູກນ້ອຍ ຄານ້ອງໃບນ້ອງກຶກແດ່ ໄປໄກກໍບໍ່ໄດ້ ບໍ່ມີໃຜເບິ່ງ ແມ່ນບໍ່? ເອີ ບໍ່ມີລົດໄຖ ຂ້ອຍມີລົດຈັກເກົ່າກໍຢ່າ ສອງອັນນັ້ນ ພໍຂັບໄປ ເອີ ພໍໄດ້ສອນກັນເນາະ ມີລົດໄຖກໍຢືມລົດໄຖອ້າຍ ໄຖ ກັບນານີ້ໃຫ້ໄດ້ ເອົາທີ່ ເອີ ສອງ ນາລຸງຂ້ອຍກໍມີ ຂ້ອຍປູກສອງສອງ ເອົາແມ່ນຊະບໍ່? ເອີ ແລ້ວຢອກຊື່ໆກໍບໍ່ໄດ້ ເອີ ນ້ອງຢອກ ກິນແດ່ເຂົ້ານະ ສະມິງ ກ່ອຍນີ້ນະ ທີ່ຕະຕະກາຍເອັນຫົນນີ້ນະ ຢູ່ເດີ ສະມິງ ດົງເດີ ສະມິງເຂົ້າແດ່ ບໍ່ໄດ້ລົດໄຖ ຂ້ອຍກໍຂໍລົດຈັກດູ ສະມິງ ເອົາ ໂງ່ລືທີ່ມາຢອກກັນ ກິນແດ່ສະມິງ ກິນແດ່ນາ ກິນແດ່ ເອີ ເອົ້າ ໄປ ໄປນະ ກໍຢາກຊ່ອຍ ບ່າວນ້ອງກໍຢາກເປັນສະພານບຸນໃຫ້ນ້ອງເພິ່ນມີລົດມີລາງ ພໍໄດ້ເຮັດນາເຮັດກ້າ ໂອ້ຍ ດີຕົນເພິ່ນຊີວິດລຳບາກ ຂໍໃຫ້ໄດ້ໄວໆເນາະ ກ່ອນຊິເຮັດນາເນາະ ໂດຍ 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 ຂ້ອຍວ່າຢາກໄດ້ລົດຈັກ ອ້າຍຂ້ອຍມີລົດໄຖ ໄຖນຳລາວ ລາວໄຖໃຫ້ຂ້ອຍ ຈັກສອງມື້ເອົາໄປ ສອງມື້ໄຖ ນັ້ນນັ້ນເດ້ ໂດຍ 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 ບອກໃຫ້ນັ້ນນັ້ນ ລາວກໍໃຫຍ່ຊື້ໃຫ້ດີກວ່າ ເປັນທຸກຍາກເນາະ ໂດຍ ທຸກຍາກປາກໝໍ້ນະ ເອົ້າ ເພິ່ນເຮັດນະ. ໂດຍ ຫວັງວ່າຊິໄດ້ລົດໄວໆ ໃຫ້ພີ່ນ້ອງ ຫວັງວ່າຈະໃຫ້ນ້ອງເພິ່ນໄດ້ລົດຫັ້ນແຫຼະ. ແຊບບໍ່? ກະດີຕົນເພິ່ນ ແຊບບໍ່? ຄອບຄົວທີ່ ຜິດກັນຕະຫຼອດ ອັນນີ້ຂ້ອຍໄດ້ລົດຈັກ ເຮັດນາກໍຈົນຜິດກັນຕະຫຼອດ ຍ້ອນບໍ່ມີ ມັນທຸກຍາກນີ້ເນາະ. ມີທຸກຍາກປາກແດງນະ. ເວລານີ້ລົດນ້ອງນີ້ຢູ່ ລົດນ້ອງບໍ່ນີ້? ລົດນ້ອງນ້ອງເບັນຕົວນີ້ ໃຫ້ພີ່ນ້ອງ. ໂຕ ໂອເຄ ນ້ອງພອນ ມື້ນີ້ສ່ຳນີ້ກ່ອນ.